ເຮົາຊິມາເວົ້າເລື່ອງຕໍ່ໂຕນີ້ໜ້ອຍໜຶ່ງພີ່ນ້ອງເອີຍເນາະ. ລ່າສຸດກະນ້ອງມີແຊັດມາຫາບ່າວຕຽງທາງລາຍເນາະ, ແຊັດມາບອກວ່າຂໍໃຫ້ບ່າວຕຽງນີ້ລົບຄລິບໃຫ້ແດ່ເນາະ, ລົບຄລິບທີ່ເວົ້າກ່ຽວກັບນ້ອງມີຫັ້ນ. ພີ່ນ້ອງເອີຍ ບ່າວຕຽງວ່າມັນບໍ່ທັນແລ້ວໂຕນີ້ ຄືຕອນນີ້ນະ ມັນຕ້ອງໄປແກ້ທີ່ຕົ້ນເຫດເນາະ. ກາບສະບາຍດີ ສະບາຍດີພໍ່ແມ່ພີ່ນ້ອງ ສະບາຍດີກັນເບິດສູ່ຜູ້ສູ່ຄົນ. ຍິນດີຕ້ອນຮັບທຸກທ່ານເຂົ້າສູ່ຊ່ອງຢູທູບ ບ່າວສີບ້ານນາ ພີ່ນ້ອງເນາະ. ມາມື້ນີ້ພີ່ນ້ອງເອີຍເນາະ ກະຢູ່ໄຮ່ຢູ່ນາຄືເກົ່າພີ່ນ້ອງເອີຍ ບໍ່ໄດ້ອອກໄປທາງໃດເນາະ. ກະວ່າບໍ່ອອກກະອອກຢູ່ພີ່ນ້ອງເອີຍ ອອກໄປຝາກໄກ່ເນາະ ຝາກໄກ່ໃຫ້ລູກຄ້າ ຝາກໄກ່ໃຫ້ລູກຄ້າ ແລ້ວກະຫາກະມາ ແລ້ວກະຝົນຕົກພີ່ນ້ອງເນາະ ຊ່ວງປະມານ 3 ໂມງ 2-3 ໂມງນັ້ນແຫຼະ ປະມານ 2-3 ໂມງຝົນຕົກ ຝົນຕົກແລ້ວກະເຊົາເນາະ ຕົກພໍດີໂຮຍເຂົ້າ ແລ້ວກະເຊົາ. ທາງໄທຕົກຢູ່ບໍ່ເດ້ເນາະ ທາງໄທ ທາງລາວນີ້ບໍ່ໄດ້ຕົກຫຼາຍມື້ເຕີບແລ້ວພີ່ນ້ອງເນາະ. ກະດີຢູ່ພີ່ນ້ອງເອີຍ ກະດີຢູ່ ບໍ່ຢາກໃຫ້ຕົກປານໃດດອກເນາະ ຕົກໃຫ້ເລັກໆນ້ອຍໆກະພໍ ເພາະວ່າບໍ່ແມ່ນຫຍັງພີ່ນ້ອງເອີຍເນາະ ມັນເປື້ອນ ໄປໃສກະຍາກເນາະ ໄປໃສກະຍາກ ໄປໃສກະ ໂອ້ຍ ລຳບາກພີ່ນ້ອງເອີຍເນາະ. ທາງທ່ຽວເປື້ອນ ຂີ່ລົດຈັກນີ້ ໂອ້ຍ ລົ້ມຫົວຢາກແຕກພຸ້ນແຫຼະພີ່ນ້ອງເອີຍເນາະ ທາງເຂົ້າບ້ານນີ້. ກະມີຫຼາຍຄົນເນາະ ກະໃຫ້ກຳລັງໃຈເນາະ ບອກວ່າ ໂອ້ຍ ວ່າເຊົາໄວໆເດີ ເປັນຝີ ວ່າພີ່ນ້ອງເນາະ ເຊົາໄວໆເດີ ວ່າ. ມື້ນີ້ກະເລີ່ມດີຂຶ້ນແລ້ວພີ່ນ້ອງເນາະ ບໍ່ເຈັບປານໃດ. ມື້ວານນີ້ສົງໄສມັນເລີ່ມຈະເປັນໜອງເນາະ ມັນເລີ່ມຈະເປັນໜອງ ມັນເຮັດໃຫ້ເຮົາເຈັບເນາະ ແຕ່ວ່າມື້ນີ້ນະເລີ່ມດີແລ້ວເນາະ ເຊົາແດ່ແລ້ວເນາະ ເລີ່ມຈະ 100 ແລ້ວລະເນາະ ປະມານ 90 ເປີເຊັນຊະ ບໍ່ຮອດ 100 ກະ. ເອົາ ກະມື້ນີ້ພີ່ນ້ອງເນາະ ວ່າຊິບໍ່ເວົ້າເດ້ພີ່ນ້ອງເນາະ ເລື່ອງທີ່ບ່າວສີເວົ້າໄປມື້ວານນີ້ ແຕ່ວ່າມື້ນີ້ເຮົາຊິບໍ່ເວົ້າເນາະ ວ່າຊິບໍ່ເວົ້າ ແຕ່ວ່າຊິບໍ່ເວົ້າພີ່ນ້ອງເອີຍ. ກະພໍດີວ່າມື້ນີ້ພີ່ນ້ອງເນາະ ກະໄດ້ເຫັນທາງຄລິບບ່າວຕຽງເພິ່ນເນາະ ເພິ່ນໄດ້ອັດລົງໄປ ເພິ່ນໄດ້ອັດລົງໄປຄລິບໜຶ່ງເນາະ ກະຄືທາງນ້ອງມີເພິ່ນເນາະ ແຊັດມາບອກໃຫ້ບ່າວຕຽງລົບຄລິບທີ່ເວົ້າລົງໄປເນາະ ທີ່ເວົ້າລົງໄປຫັ້ນນະ ປະມານນີ້ເນາະ. ກະບ່າວສີກະໄດ້ເບິ່ງຄລິບບ່າວຕຽງເພິ່ນເວົ້າຫຍັງເນາະ ເບິ່ງຄລິບບ່າວຕຽງເພິ່ນເວົ້າກ່ຽວກັບເລື່ອງນີ້ແຫຼະເນາະ. ຟັງບ່າວຕຽງເພິ່ນເວົ້າກະແມ່ນຄວາມບ່າວຕຽງໃດ໋ພີ່ນ້ອງເນາະ ແມ່ນຄວາມບ່າວຕຽງທີ່ເພິ່ນເວົ້າກະເນາະ ຖືກເບິດພີ່ນ້ອງເນາະ ທາງບ່າວຕຽງເພິ່ນເວົ້າກະຖືກຢູ່ ກະບໍ່ຖຽງເພິ່ນພີ່ນ້ອງເນາະ. ແລະກະມີ ອັນຄືບ່າວສີກະ ທາງນ້ອງມີແຊັດບອກສາວບຸນເນາະ ໂທມາບອກວ່າໃຫ້ບ່າວສີບໍ່ໃຫ້ເວົ້າປະມານນີ້ເນາະ ແຕ່ບ່າວສີກະບໍ່ວ່າຫຍັງເນາະ ກະບໍ່ເວົ້າ ກະເຮົາກະບໍ່ໄດ້ເວົ້າແນວມັນເສຍເນາະ ເຮົາກະເວົ້າຕາມທີ່ເຮົາເຫັນ ຕາມທີ່ເຮົາເບິ່ງເນາະ. ພໍດີບ່າວສີເຫັນເພິ່ນ ບ່າວຕຽງເພິ່ນເວົ້າເນາະ ເວົ້າຄລິບອອກມາກະ ທີ່ບ່າວຕຽງເພິ່ນອອກມາເວົ້າກະເພິ່ນຢາກໃຫ້ມັນຊັດເຈນ ແບບວ່າຢາກໃຫ້ມັນແບບວ່າ ບໍ່ຢາກໃຫ້ວົງການສາຍບຸນເຮົານີ້ມັນເສື່ອມເສຍ ບໍ່ຢາກໃຫ້ວົງການສາຍບຸນເຮົານີ້ມັນເສື່ອມເສຍ ແບບວ່າ ຈາກທີ່ຄົນເຄີຍໄດ້ຊ່ອຍເຫຼືອເນາະ ຄົນທີ່ທຸກທີ່ຍາກ ຄົນທີ່ລໍຖ້າຄວາມຫວັງ ຄົນທີ່ລໍຄວາມຊ່ອຍເຫຼືອເນາະ ຕໍ່ໄປນີ້ມັນອາດຈະບໍ່ມີນະ ປະມານນີ້ນະພີ່ນ້ອງເນາະ ທີ່ບ່າວຕຽງເພິ່ນເວົ້າອອກມາ ເພາະວ່າຊຸມື້ນີ້ກະ ມັນກະບໍ່ຄືແຕ່ກີ້ນະ ກໍຄືຄວາມໝາຍບ່າວຕຽງກໍຄືຢາກໃຫ້ນ້ອງມີເພິ່ນນີ້ອອກມາຂໍໂທດເນາະ ອອກມາຂໍໂທດທາງຜູ້ຫຼັກຜູ້ໃຫຍ່ທີ່ເພິ່ນຊ່ອຍເນາະ ແລ້ວກະມາຂໍໂທດສາວບຸນເນາະ ຂໍໂທດສາວບຸນ ຂໍໂທດຈາກໃຈ. ວິທີນີ້ຖືວ່າຖືກສຸດພີ່ນ້ອງເອີຍເນາະ ມາແຕ່ງຂັນຫ້າ ມາຂໍຂະມາຂໍໂທດສາວບຸນເນາະ ທີ່ເວົ້າຜິດລ່ວງເກີນເວົ້າໄປເນາະ ກະຄວນໃຫ້ ກະຄວນມາຂໍໂທດໄດ໋ພີ່ນ້ອງເນາະ ມັນກະແມ່ນຄວາມບ່າວຕຽງເວົ້າຢູ່ ເຮົາກະ ເຮົາເຮັດຜິດໄປແລ້ວ ເຮົາກະຕ້ອງອອກມາຂໍໂທດດີສຸດເນາະ ອອກມາຂໍໂທດດີສຸດ ແລ້ວກະໃຫ້ FC ຫຼາຍໆຄົນໃຫ້ອະໄພເນາະ ໃຫ້ອະໄພກັນປະມານນີ້ນະ. ມາ ບ່າວສີຊິມາໃຫ້ເບິ່ງຄລິບບ່າວຕຽງເນາະ ບາງຄົນກະໄດ້ເບິ່ງແລ້ວເນາະ ບາງຄົນກະອາດຈະບໍ່ໄດ້ເບິ່ງພີ່ນ້ອງເອີຍເນາະ. ເອົ້າ ກ່ອນອື່ນເດີພີ່ນ້ອງເນາະ ທາງບ່າວສີກະຕ້ອງຂໍອະນຸຍາດບ່າວຕຽງເນາະ ຂໍອະນຸຍາດບ່າວຕຽງເອົາຄລິບມາໃຫ້ FC ພໍ່ແມ່ພີ່ນ້ອງເບິ່ງຈັກຄາວພີ່ນ້ອງເນາະ. ກະປະມານນີ້ແຫຼະພີ່ນ້ອງເນາະ ດຽວຊິເອົາຂຶ້ນໃຫ້ເບິ່ງນຳກັນບ່ອນນີ້ເດີພີ່ນ້ອງເນາະ. ເອົາ ຫຍັບມາກ່ອນ. ເຮົາຊິມາເວົ້າເລື່ອງຕໍ່ຕົວນີ້ໜ້ອຍໜຶ່ງພີ່ນ້ອງເອີຍເນາະ. ລ່າສຸດກະນ້ອງມີແຊັດມາຫາບ່າວຕຽງທາງລາຍເນາະ ແຊັດມາບອກວ່າຂໍໃຫ້ບ່າວຕຽງນີ້ລົບຄລິບໃຫ້ແດ່ເນາະ ລົບຄລິບທີ່ເວົ້າກ່ຽວກັບນ້ອງມີຫັ້ນ ພີ່ນ້ອງເອີຍ ບ່າວຕຽງວ່າມັນບໍ່ທັນແລ້ວ ໂຕນີ້ ຄືຕອນນີ້ນະ ມັນຕ້ອງໄປແກ້ທີ່ຕົ້ນເຫດເນາະ. ບ່າວຕຽງກໍບໍ່ໄດ້ຢາກລົງຄລິບທີ່ວ່າເຮັດໃຫ້ໃຜເສຍຫາຍ ແຕ່ວ່າຄືໃນ ນະ ຕອນນີ້ນະ ນ້ອງເພິ່ນເຮັດໂຕນ້ອງເພິ່ນເອງເນາະ ນ້ອງເພິ່ນເຮັດໂຕນ້ອງເພິ່ນເອງ. ສອງ ຄືເລື່ອງມັນແຜ່ກະຈາຍໄປແລ້ວ ຄົນລົງກ່ອນບ່າວຕຽງນີ້ສອງສາມມື້ ທົ່ວເບິດແລ້ວ. ເຖິງບ່າວຕຽງຊິລົບກໍບໍ່ມີຜົນຫຍັງລະ ຊ່ອງອື່ນກໍລົງເຕັມ. ເພິ່ນບອກວ່າຢາກໃຫ້ລົບເນາະ ກໍຄືມັນເສຍຫາຍ. ບ່າວຕຽງວ່າມັນຕ້ອງເສຍແນ່ນອນ ເພາະວ່າເຈົ້າຂອງເຮັດເຈົ້າຂອງເອງ. ບ່າວຕຽງວ່າຖ້າຢາກໃຫ້ບ່າວຕຽງລົບຄລິບເນາະ ມີຢູ່ທາງດຽວ ຄືມາຂໍໂທດຜູ້ໃຫຍ່ ຜູ້ທີ່ເພິ່ນຊ່ອຍທຸກຄົນຫັ້ນ ເພາະມີຫຼາຍຄົນເດ້ ຊ່ອຍທັງເຮືອນທັງດິນຫັ້ນເນາະ ມາຂໍໂທດຜູ້ໃຫຍ່ເພິ່ນຢ່າງຈິງຈັງ ແລະ ຈິງໃຈ. ບ່າວຕຽງລະຊິລົບໃຫ້. ບ່າວຕຽງກໍບໍ່ໄດ້ຢາກລົງດອກເລື່ອງລົບໆແບບນີ້ນະ ແຕ່ວ່າຖ້າເຮົາບໍ່ລົງ ເຮົາບໍ່ອັດຄລິບນີ້ ມັນແຮ່ງຄົນທີ່ເຮັດບໍ່ດີນີ້ແຮ່ງຊິໄດ້ໃຈ. ອັນນີ້ເຮົາເປີດເຜີຍໃຫ້ຮູ້ວ່າເປັນຫຍັງຄືເຮັດແບບນີ້ເນາະ. ຂະໜາດບ່າວຕຽງນີ້ເຮັດຜິດນີ້ນະ ເລັກໆນ້ອຍໆ ບ່າວຕຽງຍັງນົບມືຂໍໂທດ FC ເລີຍ. ອັນນີ້ເວົ້າແບບບໍ່ໄດ້ຢາກຂໍໂທດຂໍຫຍັງ ມັນແບບວ່າບໍ່ໄດ້ສຳນຶກຜິດນະ ບ່າວຕຽງ ຊຶ່ງຫຼາຍຄົນກໍຮັບບໍ່ໄດ້ເນາະ. ແບບດຽວກັບບ່າວໄຊທີ່ຜົວນ້ອງຕຸກຊິຊັດຝາເຮືອນໃສ່ບ່າວຕຽງຫັ້ນ. ອັນນັ້ນບ່າວຕຽງກໍ ຖ້າບ່າວຕຽງ ຖ້າເຂົາບໍ່ຍອມບໍ່ຂໍໂທດ ບ່າວຕຽງກໍຊິດຳເນີນການໃຫ້ເຖິງທີ່ສຸດນະ ພີ່ນ້ອງ. ແຕ່ວ່າເຂົາມາຂໍຂະມາ ເຂົາຂໍໂທດ ບໍ່ເປັນຫຍັງ ຈິງໃຈບໍ່ຈິງໃຈເຮົາກໍບໍ່ຮູ້ແຫຼະ ແຕ່ວ່າໃນເມື່ອເຂົາຂໍໂທດ ເຮົາກໍໃຫ້ອະໄພນະ. ຄົນເຮົາຖ້າຮູ້ຜິດ ເຮົາກໍໃຫ້ອະໄພ. ບ່າວຕຽງເອງຄືກັນ ໂຕບ່າວຕຽງເອງ ຖ້າບ່າວຕຽງເຮັດຜິດ ບ່າວຕຽງກໍຕ້ອງຂໍໂທດ. ອັນນີ້ເຮັດຜິດແລ້ວບໍ່ຍອມຂໍໂທດ ມັນກໍບໍ່ແມ່ນຄົນລະເນາະ. ມັນເປັນແບບຢ່າງໃຫ້ກັບສັງຄົມບໍ່ດີ ຊຶ່ງບ່າວຕຽງບໍ່ມັກເນາະ. ຖ້າໃຜກໍຕາມແຫຼະ ຖືວ່າເຮັດຜິດພາດ ໂຕບ່າວຕຽງເອງກໍຕາມ ຖ້າບ່າວຕຽງເຮັດຜິດ ບ່າວຕຽງກໍຕ້ອງຂໍໂທດເນາະ. ແຕ່ວ່າສັງຄົມຊິໃຫ້ອະໄພບໍ່ໃຫ້ອະໄພກໍອີກເລື່ອງໜຶ່ງ ແຕ່ວ່າອັນນີ້ເຮັດຜິດແລ້ວ ບໍ່ຍອມຂໍໂທດ ແລ້ວກໍບໍ່ສຳນຶກ ແລະມັນແຮ່ງຊິລາມປາມໄປກັນໃຫຍ່ ມັນເປັນແບບຢ່າງໃຫ້ກັບສັງຄົມບໍ່ດີເລີຍນະ. ເພາະສະນັ້ນບ່າວຕຽງບອກກັບນ້ອງເພິ່ນແບບຊີ້ ຝາກຄລິບນີ້ໄປຫານ້ອງເພິ່ນກໍໄດ້ເນາະ. ແຕ່ບ່າວຕຽງກໍຄຸຍລະ ທາງແຊັດມາທາງລາຍເນາະ. ຊຶ່ງຕອນນີ້ນະ ຂ່າວມັນໂດ່ງດັງໄປທົ່ວທີບທົ່ວແດນ ໄປຮອດໄທ ໄປຮອດຫຍັງ ເພິ່ນເອົາໄປລົງ ມັນບໍ່ສົມຄວນເນາະ. ຊິຂາຍຫຼືບໍ່ຂາຍກໍບໍ່ວ່າດອກ ໂຕນັ້ນມັນອີກປະເດັນໜຶ່ງ. ແຕ່ວ່າໂຕທີ່ວ່າສະແດງກິລິຍາທ່າທາງກັບຜູ້ໃຫຍ່ ຜູ້ທີ່ເພິ່ນຊ່ອຍນີ້ ມັນບໍ່ສົມຄວນເນາະ. ເຮົາເປັນເດັກນ້ອຍທີ່ກ້າວຮ້າວ ແລະກະເປັນເດັກນ້ອຍທີ່ຄົນເຫັນລະເອົາໄປເປັນແບບຢ່າງ ລະມັນບໍ່ດີຕໍ່ສັງຄົມ. ເພາະສະນັ້ນເຮົາຕ້ອງອອກມາຕັກມາເຕືອນ. ແນ່ນອນແຫຼະວ່າຄວາມເສຍຫາຍນີ້ຕ້ອງໂຍນໄປທາງນັ້ນ ຕ້ອງຖືກດຣາມາ ແລ້ວກໍຕ້ອງຍອມຮັບ ເພາະວ່າເຮົາເປັນຄົນເຮັດເອງ. ເຮົາເຮັດເອງ ມັນກໍຕ້ອງຖືກດຣາມາ. ຖ້າເຮົາເຮັດແນວບໍ່ດີແລ້ວຍັງບໍ່ຖືກດຣາມາ ນັ້ນມັນແປກມະນຸດມະນາລະ. ບໍ່ມີໃຜເຮັດແນວບໍ່ດີແລ້ວຊິມີຄົນຍ້ອງ ເປັນໄປບໍ່ໄດ້. ເຮົາຕ້ອງເຮັດດີໃຫ້ກັບສັງຄົມ. ເຖິງຊິບໍ່ດີ ແຕ່ກໍເຮົາເຮັດໃຫ້ ເວົ້າດີ ວາຈາດີ ເຮັດໃຫ້ດີທີ່ສຸດ ມັນກໍໂອເຄ. ແຕ່ວ່າຂໍແຕ່ຢ່າເວົ້າເຖິງທີ່ແບບວ່າ ມັນ ຊິວ່າຈັ່ງໃດ ມັນບໍ່ໂອເຄນະ. ເວົ້າເຖິງຜູ້ໃຫຍ່ທີ່ແບບວ່າ ຜູ້ທີ່ເພິ່ນຊ່ອຍນະ ມັນກະທົບໄປເບິດອະ ມັນກະທົບຮອດຜູ້ທີ່ເຮົາເປັນສະພານບຸນ ເຮົາເປັນສາຍບຸນທີ່ຜ່ານມາຫຼາຍປີເນາະ. ເຮົາເສຍຄວາມຮູ້ສຶກ ຄຳທີ່ວ່າ ເຮົາບໍ່ໄດ້ຂໍໃຫ້ເຈົ້າມາຊ່ອຍ ແບບຄ້າຍໆ ແບບເວົ້າແບບຜູ້ໃຫຍ່ຢາກສະເໜີໜ້າໄປຊ່ອຍເອງ ປະມານນັ້ນໂລດ. ບ່າວຕຽງເບິ່ງໃນຄລິບກໍຍັງ ໂອ້ ສຸດແຮງອະ. ບໍ່ສົມຄວນຊິເວົ້າແບບນັ້ນເນາະ. ຂະໜາດໂຕບ່າວຕຽງເອງຍັງບໍ່ກ້າເວົ້າເລີຍແບບນັ້ນ. ບ່າວຕຽງກໍບໍ່ຮູ້ແນວໃດວ່າ ໂອ້ ຄືເປັນແນວນັ້ນ. ນີ້ແຫຼະສາເຫດທີ່ບ່າວຕຽງ ທີ່ວ່າເອົາບ່າວຕຽງອອກມາເວົ້າ ແລ້ວກໍຜູ້ໃຫຍ່ກໍບອກຫຼາຍວ່າ ປ່ອຍບໍ່ໄດ້ ເລື່ອງນີ້ ບ່າວຕຽງ ມັນແບບໜ້າກຽດແຮງນະ ເວົ້າແບບນີ້ ປະມານນີ້. ແລ້ວມັນກໍເປັນເຢ້ຽງຢ່າງໃຫ້ກັບສັງຄົມບໍ່ດີ ພີ່ນ້ອງເອີຍ. ມີແຕ່ໃຫ້ຂໍໂທດຢ່າງຈິງໃຈເນາະ. ມີແຕ່ອອກມາຂໍໂທດແບບຈິງໃຈ ຂໍໂທດຜູ້ໃຫຍ່ເພິ່ນຄັກໆ ເພາະຕອນນີ້ມັນບໍ່ວ່າແຕ່ຜູ້ໃຫຍ່ເພິ່ນ ບ່າວຕຽງຍັງເສຍຄວາມຮູ້ສຶກແທນຜູ້ໃຫຍ່ເພິ່ນ ເພາະວ່າມັນເກີນຄຳວ່າມະນຸດມະນາ ເກີນເດັກນ້ອຍ. ແຕ່ພໍດ້ານບໍ່ດີ ພໍດີບ່າວຕຽງບໍ່ວ່າດອກເນາະ ແຕ່ວ່ານີ້ມັນ ໂອ້ ກໍໜັກເຕີບຢູ່ ພີ່ນ້ອງເອີຍ. ມີແຕ່ໃຫ້ນ້ອງເພິ່ນມາຂໍໂທດຜູ້ໃຫຍ່ຢ່າງຈິງໃຈຊະເນາະ. ເພາະວ່າສ່ວນທີ່ວ່າເຮືອນນັ້ນຊິຂາຍ ຫຼືຜູ້ໃຫຍ່ເພິ່ນເຮັດແນວໃດ ບ່າວຕຽງກໍບໍ່ຫຍຸ້ງດອກ. ໃຫ້ທາງສາວບຸນເຄຍ ກັບທາງບ່າວຊຽງກໍມີເດ້. ທາງບ່າວຊຽງນີ້ກໍມີ ບ່າວຊຽງກໍຄືທີມງານເຮົາເນາະ. ມັນຕ້ອງພ່ວງກັນເບິດ ພີ່ນ້ອງເນາະ. ຄືມີຫຍັງ ທີມງານກໍມາປຶກສາບ່າວຕຽງ. ແຕ່ວ່າອັນນີ້ມັນເປັນເລື່ອງທີ່ປ່ອຍຜ່ານບໍ່ໄດ້. ຖ້າເລັກໆນ້ອຍໆ ບ່າວຕຽງກໍຊິປ່ອຍຜ່ານຊະດອກ. ແຕ່ອັນນີ້ມັນກະທົບໄປເບິດວົງກວ້າງເນາະ. ຄົນທີ່ລໍຄວາມຊ່ວຍເຫຼືອຢູ່ກະບໍ່ມີຄົນໄປຊ່ອຍ ເພາະໂຕເຈົ້າເອງທີ່ເຮັດກິລິຍາທ່າທາງແບບນີ້. ຊຶ່ງຄືຫຼາຍຄົນວ່າ ປາໂຕດຽວເນົ່າເບິດຄອກ. ອັນນີ້ຄືເລື່ອງຈິງ. ເອົາ ເບິ່ງຄລິບບ່າວຕຽງເພິ່ນເວົ້າແລ້ວ ຄິດເຫັນຈັ່ງໃດແດ່ພີ່ນ້ອງເອີຍເນາະ? ຄິດເຫັນຈັ່ງໃດແດ່ກັບບ່າວຕຽງເພິ່ນເວົ້າເນາະ? ກໍຄືທາງບ່າວຕຽງເພິ່ນໄດ້ເວົ້າເນາະ ທາງບ່າວສີໄດ້ຟັງກະພ້ອມທັງບ່າວຕຽງໄດ໋ພີ່ນ້ອງເນາະ. ກະແມ່ນຄືທາງບ່າວຕຽງເພິ່ນເວົ້າຢູ່ເນາະ. ກະແມ່ນຄືທາງບ່າວຕຽງເພິ່ນເວົ້າຢູ່ ກະທາງທີ່ດີກະຄືໃຫ້ໄປຂໍໂທດແຫຼະພີ່ນ້ອງເນາະ. ຖ້າວ່າເຮົາລົບຄລິບ ມັນກະບໍ່ມີຄວາມໝາຍແລ້ວຫັ້ນນະ. ຖ້າວ່າໃຫ້ເຮົາລົບຄລິບ ຫຼືວ່າໃຫ້ເຮົາລົບແຕ່ລະຄລິບ ແຕ່ລະຄລິບ ກະມັນບໍ່ມີຄວາມໝາຍແລ້ວຫັ້ນນະ. ເພາະວ່າຄົນໄປເບິ່ງ ຄົນເບິ່ງທົ່ວໂລກແລ້ວເນາະ. ຄລິບທີ່ເຮົາໂພສລົງໄປນະ ເຂົາເຈົ້ານະເບິ່ງແລ້ວ ເຂົາເຈົ້ານະເບິ່ງແລ້ວ ເຂົາເຈົ້າຈົນເຊົາເບິ່ງຫັ້ນນະ ເວົ້າງ່າຍໆຊະເນາະ. ຄລິບທີ່ເຮົາເອົາລົງໄປນະ ເຂົາເຈົ້າຈົນເຊົາເບິ່ງແລ້ວນະ. ຖ້າວ່າລົບໄປກໍມັນບໍ່ມີຄວາມໝາຍດອກເນາະ ຄືເວົ້າຫັ້ນແຫຼະພີ່ນ້ອງເອີຍ. ໂອເຄພີ່ນ້ອງເນາະ ຄລິບນີ້ໃຜເບິ່ງແລ້ວເປັນຈັ່ງໃດພີ່ນ້ອງເນາະ ອອກຄວາມຄິດເຫັນມາເບິ່ງເດີພີ່ນ້ອງເນາະ ວ່າພ້ອມທັງບ່າວຕຽງບໍ່ເນາະ. ທາງທີ່ດີກະ ຖ້າບ່າວສີຄິດເນາະ ກະ 100 ທັງ 100 ກະໄປທາງບ່າວຕຽງເບິດຫັ້ນແຫຼະພີ່ນ້ອງເນາະ 100 ທັງ 100 ກະ ເຮົາເຮັດຜິດແລ້ວ ເຮົາກະຍອມຮັບຜິດເນາະ ຮັບຜິດແລ້ວກະຍອມຂໍໂທດ ວອນ FC ເພິ່ນຄືນດີໃຫ້ເນາະ ປະມານນີ້. ແລ້ວກະຄວນແກ້ໄຂໂຕໃດເນາະ ເຮົາກະແກ້ໄຂຫັ້ນນະ ປະມານນີ້ເນາະ. ເອົ້າ ພີ່ນ້ອງເນາະ ຈັ່ງໃດກະພໍ້ກັນຄລິບຕໍ່ໄປພີ່ນ້ອງເອີຍ. ມື້ນີ້ຂໍລາໄປກ່ອນເດີພີ່ນ້ອງເດີ. ເອົາ ຢູ່ດີມີແຮງເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ເອົາ ສະບາຍດີເດີພີ່ນ້ອງເດີ.